ສະບາຍດີລວຍ. ນີ້ໆ ອ້າຍ ເອົາມາ. ສະບາຍດີປ້າລຸງ. ນ້ອງເດ? ແມ່ ສະບາຍດີປ້າລຸງແມ່. ຈັບມື ຈັບມືມັນແດ່ໄວ້ ມັນຢາກອາຍແຫຼະ. ພ້ອມ ສອນນ້ອງ ສອນນ້ອງ. ສະບາຍດີ. ສະບາຍດີປ້າລຸງ. ພຸ້ນນະ ໂອ້ຍ ເອົາ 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 ຂາຫັກຊະ. ໂອ້ ໜຶ່ງ ສອງ ສາມ ຫ້າ ແປດ ເກົ້າ. ທັກທາຍສະບາຍດີທຸກຄົນ ພົບພໍ້ກັບຊ່ອງຄອມมี่ລູກຊາວນາຄືເກົ່າ. ນີ້ແຫຼະເຈົ້າຂອງຊ່ອງກັນ ກິນໝາກຖົ່ວດິນຢູ່ນີ້ແຫຼະ. ກິນຖົ່ວດິນຕົ້ມບໍ່ຄອມ? ມື້ນີ້ກໍລົງໄຮ່ລົງນາຄືເກົ່າເດ້ ລູກຊາຍນ້ອຍ. ເອົາໄປນຳຄູ່ບາດຍ່າງໄດ້ ລົດເພິ່ນນະກໍໄດ້ ລົດປ້າທິບກັບລຸງລູຊື້ໃຫ້ນະ ພຸ້ນນະ. ຕິດໃຈຫຍັງ? ຕິດໃຈອີ່ຫຼີແຫຼະລົດນະ. ພໍ່ຄອມລົງມາໄຖຫຸດນາຄືເກົ່າ. ມື້ນີ້ກະຫາກະລົງມານີ້ແຫຼະທຸກຄົນເອີຍ ຫາກະລົງມາຫວ່າງຄ່ຳໆນີ້ແຫຼະ ໄຖບໍ່ທັນແລ້ວພໍໄຮ່ຊ້ຳເນາະ. ໄປວຽກມື້ເຊົ້ານີ້ກະໄດ້ ລຸງບໍ່ສະບາຍ ພາລຸງໄປຫາໝໍ ມາກະຈົນຄ່ຳເນາະ ເພື່ອມາແຕ່ໂຮງໝໍກະບ່າຍແລ້ວ ເພື່ອມາກິນເຂົ້າ ມາເຮັດວຽກໃນເຮືອນອີກ ກະຈົນຄ່ຳ ບາດນີ້ຈັ່ງໄດ້ເອົາລົດໄຖລົງມາ ໄຖນາກຽມຊິຫວ່ານເຂົ້າເນາະ. ນາກະໂຕຊິຫວ່ານເອົາກະແຖວດຽວນີ້ລະ ແຖວໄຮ່ນີ້ ລຽນຂຶ້ນໄປພຸ້ນແຫຼະ. ສ່ວນອັນບ່ອນລຸງຍ່າງຢູ່ຫັ້ນນະ ກະເປັນອັນນາພູດຂອງລຸງເນາະ ພື້ນທີ່ຂອງເພິ່ນ ເພິ່ນກະມາໄຖຫຸດແລ້ວ ໄຖຫຸດແລ້ວ ກຽມຊິຫວ່ານແລ້ວເພິ່ນກະໄດ້. ພໍ່ຄອມກະໄຖຫຸດກະຊ້ຳມື້ນີ້. ສ່ວນໃນບ່ອນເຮົາຢືນຢູ່ນີ້ ຂຶ້ນໄປຮອດຫັ້ນກະແມ່ນອັນ ຈົ່ງໄວ້ດຳເນາະ ຢ້ານວ່າຫວ່ານແລ້ວຝົນປະ ມັນແດດມັນແລ້ງ ຢ້ານເຂົ້າບໍ່ງາມ ກະເລີຍຈົ່ງໄວ້ດຳນຳ. ດຳກະຊິປະມານກ້າຕາໜຶ່ງນີ້ລະ. ໂຕຫວ່ານນີ້ກະ ຖ້າແມ່ນດຳເອົາກະກ້າຕາໜຶ່ງ. ນ້ອງນາບໍ່ຫຼາຍເນາະ ເຂົ້າປູກສອງສອບ. ແກະຫຍັງ? ເອົາແກະແລ້ວນີ້ ເອົາ ເດ້ແກະແລ້ວນີ້ ສອງມືບີອອກເລີຍ. ກິນບາດນີ້ ກະຈະກິນຕິກາບມັນ. ຄັນແມ່ນດຳເອົາເບິດນີ້ກະ ເບິດບ່ອນແມ່ຄອມເຮັດນີ້ກະກ້າສອງຕາ ເຂົ້າປູກສອງສອບເທົ່ານັ້ນແລ້ວ ກະບໍ່ໄດ້ຫຼາຍດອກ ໄຮ່ນາຕາກ້າກະ. ຫວ່ານເອົາສອບໜຶ່ງ ກະຕ່າວຊິມາເກັບໃບສັງໄປໃສ່ອັນມົກໜໍ່ໄມ້. ຫວ່ານເອົາສອບໜຶ່ງ ຕົກກ້າສີດຳກະສອບໜຶ່ງ ແບ່ງເຄິ່ງວ່າຊັ້ນຊະ. ດຳເຄິ່ງໜຶ່ງ ຫວ່ານເຄິ່ງໜຶ່ງ ກັນໄວ້ເພື່ອວ່າ ອັນນະ ເພື່ອຟ້າບໍ່ດີ ຝົນບໍ່ສົ່ງເນາະ ພໍບໍ່ໄດ້ຊື້ເຂົ້າກິນຫັ້ນນະ. ໄຖນາຫຸດຊ້ຳທ້າຍມື້ນີ້ ຊ້ຳທ້າຍໂຕຊິຫວ່ານເນາະ. ມາເກັບໃບສັງເນາະທຸກຄົນ ໃບບັກສັງ ຊິເມືອໃສ່ໝົກໜໍ່ໄມ້ ໃສ່ໝົກໜໍ່ໄມ້ກະແຊບເດ້ ໃສ່ຊຸບໜໍ່ໄມ້ກະແຊບ. ໃບໝາກສັງນີ້ມັນຫອມ ມັນບໍ່ໄດ້ຂິວເດ້ທຸກຄົນ ມັນຫອມ. ດຽວແມ່ຄອມກະຊິຕັດເອົາເປັນງ່າ ແລ້ວກະຊິໄປນັ່ງລິເອົາໃບພຸ້ນເນາະ. ນີ້ແຫຼະ ໃບສັງ ໝາກຂອງເພິ່ນກະຊິກິນໄດ້ເນາະ ສົ້ມ ເປັນ ປັນປະເພດໝາກໄມ້ທີ່ສົ້ມ ເປືອກນີ້ໂຄດແຂງ. ຜູ້ໃດຢູ່ບ້ານນອກຊິຮູ້ດີເນາະທຸກຄົນ ຍາມທີ່ມັນເປັນໝາກນະ ເວລາທີ່ມັນຫຼົ່ນມັນສຸກແລ້ວ ຊິເອົາມາແຫ້ນ ແຫ້ນກາບມັນອອກ ແລ້ວກໍກິນໃນມັນທາງໃນເນາະ ກິນກັບແຈ່ວ ກັບກ້ອຍແຈ່ວ ກິນສົ້ມຫັ້ນນະ. ເອົາແຈ່ວໂຮຍໆ ແລ້ວກໍຈິ້ມ ໂອ້ຍ ເວົ້າມາແລ້ວນ້ຳຕາຍ ເວົ້າມາແລ້ວນ້ຳລາຍແຕກ ນ້ຳລາຍເຊາະວ່າຊັ້ນ. ໄດ້ມາແລ້ວທຸກຄົນ ເອົາບໍ່ຫຼາຍເນາະ ສ່ຳນີ້ກໍໃສ່ບໍ່ເບິດ. ຫາກເວລາເປັນໃບດິບໆແນວນີ້ ເຮົາບິດໃບມັນມາແລ້ວຍ່ອງໆ ແລ້ວມາດົມເບິ່ງກະ ຜູ້ບາງຄົນບໍ່ມັກກະຂິວ ຜູ້ບາງຄົນມັກກະຫອມ ແຕ່ວ່າເວລາເຮົາເອົາໄປໃສ່ໝົກໜໍ່ໄມ້ ຊຸບໜໍ່ໄມ້ ແລ້ວມັນຊິສຸກຫັ້ນນະ ມັນສຸກແລ້ວມັນກະ ກິ່ນຂິວມັນຫາກະຊິຈາງໆລົງເນາະ. ຜູ້ບາງຄົນຜູ້ມັກນີ້ກະ ໂອ້ຍ ຫອມ. ດຽວໄປຫາໃບຕອງລຽງທຸກຄົນ ບາດນີ້ ຫາໃບຕອງລຽງເມືອເຮັດຫໍ່ໝົກໜໍ່ໄມ້. ຄົນ ອັນນີ້ຄືໃບຕອງລຽງເນາະ ມັນກະຊິ ໃບມັນນະຊິຄ້າຍໆກັນກັບໃບຂາວ ແຕ່ວ່າໃບຕອງລຽງນີ້ມັນຈະເປັນໃບທີ່ແຂງກວ່າເນາະ ແຂງກວ່າໄດ໋. ໃບຕອງລຽງມັນມີບໍ່ຫຼາຍເນາະ ເອົາບໍ່ເຖິງ ມັນຢູ່ສູງແດ່ກະປານນັ້ນ ກະເລີຍມາເອົາໃບຈານຕື່ມອີກເນາະທຸກຄົນ ໃບຕົ້ນຈານຫັ້ນນະ. ໃບຕົ້ນຈານນີ້ເຂົາເຈົ້ານິຍົມເອົາໄປໝົກໄປຫໍ່ເນາະ ໄປຫໍ່ຂະໜົມກະໄດ້. ດຽວສອມເອົາກ່ອນທຸກຄົນ. ສອມໃສ່ກະຕ່າເນາະທຸກຄົນ. ໃບບັກສັງ ໃບບັກສັງກະປິດເອົາແຕ່ໃບມັນເນາະ ກ້າງມັນກະຖິ້ມໄວ້ນີ້ລະ ຖິ້ມເຂົ້າກໍ ຖິ້ມເຂົ້າເຫງົ້າໄມ້ນີ້ລະ. ຄິດຮອດແຕ່ຕອນແຕ່ຍັງນ້ອຍເນາະ ແຕ່ລະຄົນເອີຍ. ແຕ່ຍັງນ້ອຍຫັ້ນ ຂຸດແມງຂະນູນກະລົງມາໃນດອນນີ້ ເກັບໃບຕອງລຽງກະລົງມາຢູ່ດອນນີ້ ສັບດອກກະຈຽວກະຢູ່ດອນນີ້. ແຕ່ກີ້ກະພໍໄດ້ສັບໄດ໋ ດຽວນີ້ມັນດັບເບິດແລ້ວ ດອກກະຈຽວປ່ານະ ບໍ່ມີແລ້ວດຽວນີ້. ຫຼັງຈາກທີ່ໄດ້ວັດສະດຸ ວັດຖຸດິບຄົບ ເຮົາກະເມືອເນາະ. ຂາເມືອນີ້ກະຍ່າງລັດທົ່ງເມືອທາງນາປາຖຳພີ້ລະ ເພາະວ່າໃນປ່າທີ່ເຮົາມາເອົາໃບໄມ້ນີ້ກະແມ່ນມາເອົາໃນນາປາຖຳເນາະ. ບັນດາລູກໆກະເຝົ້າພໍ່ ເຝົ້າພໍ່ໄຖນາ. ກະດົນລະເນາະ ທີ່ເຮົາສອງຄົນສູ້ມານຳກັນ ກວ່າຊິຮອດຝັ່ງຝັນ ມີລົດມີບ້ານ ສົມດັ່ງຕັ້ງໃຈ. ເຮີ້ຍ ແຕ່ແມ່ຄອມນີ້ຍັງບໍ່ມີບ້ານເທື່ອ ມີແຕ່ຢູ່ເຮືອນພໍ່ເຮືອນແມ່ ເຮືອນຂອງໂຕເອງຍັງບໍ່ມີ ຢູ່ເຮືອນກົກເຮືອນເຄົ້າ ເຮັດນາກິນເຂົ້າ ສືບມື້ໄປວັນໆ. ທາງນີ້ກະລຸງເຄນ ຜູ້ບ່າວໃຫຍ່ໃຈສະປອດ ຢາຍຝຸ່ນໃສ່ໄຮ່ນາເນາະ ເພິ່ນແກ່ໃສ່ລົດໄຖລົງມາຖອກໄວ້ເປັນກອງເປັນກອງ. ຫຼັງຈາກນັ້ນໃກ້ຊິຕົກກ້າ ໃກ້ຊິໄຖຫຸດນາ ເພິ່ນກະມາຢາຍໃຫ້ມັນເຕັມໄຮ່ທົ່ວໄຮ່ເນາະ. ຜັກຂະແຍງເກີດລະບໍ່? ຜັກຂະແຍງອ່ອນ ຝົນຫາກະຕົກ ຝົນຫາກະຕົກຊຸດດຽວເນາະ. ກໍບໍ່ທັນເກີດແລ້ວ. ໂອ້ ສະເບິດແລ້ວເນາະ ພຸ້ນນີ້ເນາະ ເຮົາລົດເນົ່າເອເລ່ຢູ່ ຖ້າຜູ້ມາເອົາກໍຍັງບໍ່ທັນມາເອົາຈັກເທື່ອ. ຮະ? ເຂົາຊິມາ ໃຜສະດັງໄຟອຸກເອົາຢູ່ພຸ້ນ. ໂອ້ ເຮັດເປັນແຖວເປັນທັນຄັກແທ້ເນາະນີ້ເນາະ ທົ່ວເລີຍ. ໂອ້ ຄັກໆ ຢາຍທົ່ວເລີຍ. ຮະ? ມັນງາມປີໜ້າຊິເປີດມັນເອົາໃໝ່ ເອົາຄືເກົ່າ. ໃສ່ເບິດຄູ່ໄຮ່ຄູ່ຄັນນັ້ນເລີຍລໍເນາະນີ້ເນາະ. ບໍ່ ໄດ້ເຄິ່ງດຽວໜຶ່ງ. ໂອ້ຍ ຍັງບໍ່ໄດ້ຫຼາຍນະ ຍັງນາ 10 ກວ່າໄຮ່ນີ້ບໍ່ໄດ້ໃສ່ນີ້. ແມ່ນອີ່ຫຼີ. ແຕ່ນີ້ຂຶ້ນໄປຈົນຄຸງເຮືອນນະ ໄດ້ໃສ່ເບິດຄູ່ໄຮ່ເລີຍນີ້. ເຈົ້າ ມັນຊິງາມຕົວນີ້ຈ້ະ. ບໍ່ໃຫ້ເພິ່ນໄດ້ເຂົ້າຫຼາຍກໍບໍ່ທົນນາ ເພິ່ນ ຝຸ່ນກໍໃສ່ເກືອບທົ່ວ ໃສ່ພຸຍນຳອີກ. ເຮົາພັດມີແຕ່ພຸຍ ຝຸ່ນພັດບໍ່ໄດ້ໃສ່. ຝຸ່ນກໍໄດ້ຢູ່ ເອົາໃບຕອງຈານນຳ ໃບຈານນຳ ກອງຂີ້ງົວເພິ່ນກະ. ກຽມຫວ່ານແລ້ວ ລາວກໍໄດ້ ພໍ່ລາມກໍໄດ້. ຫ້ວຍ ລາວສີດຢາຄຸມຫຍ້າເຮີ້ຍ. ທາງໜ້າກໍຊິເປັນນາແມ່ຄອມເນາະທຸກຄົນ ພາກຮົ້ວເຂົ້າໄປທາງໜ້າ. ອັນເດ້ ທູບເຟືອງເຮົາກະແນມເຫັນໄກໆ. ພໍ່ເຈມກໍເລັ່ງລົງມາໄຖຕະກ້າແຫຼະ ພໍ່ເຈມກໍມາໄຖຕະກ້າໄວ້ແລ້ວພຸ້ນ ອີກປະມານທິດ ອີກປະມານທິດນີ້ກໍຕົກກ້າເບິດສູ່ຄົນແລ້ວນີ້. ຜູ້ໃດອັນມີນ້ຳໜອງ ຄັນຝົນບໍ່ຕົກກໍດູດໜອງ ດູດນ້ຳໃນໜອງ ຕົກກ້າແລ້ວບາດນີ້. ລະດູເຮັດໄຮ່ເຮັດນາມາຮອດແລ້ວເນາະທຸກຄົນ. ແຖວນີ້ກໍຊິເປັນບ້ານຂອງອັນເຂົາເຈົ້າອີກໝູ່ບ້ານໜຶ່ງໄດ໋ນີ້ທຸກຄົນເອີຍ. ກອງຟອນມີທາດເນາະ ທາດປູ່ທາດຍ່າ ປູ່ຕອມຍ່າຕອມ. ລູກໆຫຼານໆເພິ່ນ. ເອົ້າ ຄລິບກໍຊິຍາວເກີນໄປ ພີ່ນ້ອງເບິ່ງຫຼາຍກໍຊິເບື່ອເນາະ ບໍ່ມີສາລະອີ່ຫຍັງ ເພິ່ນຊິວ່າ ຍ່າງເລາະທົ່ງນາຊື່ໆ. ດຽວພົບພໍ້ກັນຄລິບໜ້າເດີທຸກຄົນ ສຳລັບຄລິບນີ້ ລາພີ່ລານ້ອງໄວ້ສ່ຳນີ້ ສະບາຍດີ.